ພໍ່ແມ່ພີ່ນ້ອງເນາະ ເປີດຄລິບເປີດພາບມາພົບເຈີກັນອີກຄືເກົ່າ ພໍ່ແມ່ພີ່ນ້ອງເນາະ. ຫຼັງຈາກທີ່ບ່າວເນດເລີກວຽກເລີກງານມາ ພໍ່ແມ່ພີ່ນ້ອງເນາະ ກະມາພໍ້ກັນອີກຄືເກົ່າ ພໍ່ແມ່ພີ່ນ້ອງ. ກ່ອນອື່ນເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເນາະ ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ທາງຕ່າງປະເທດ ພໍ່ແມ່ພີ່ນ້ອງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວເນດບ້ານນາ ອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ. ເພີ່ມເຕີມມາໃນມື້ນີ້ເນາະ ກະມີຄລິບມາແອັກຊັນໃຫ້ກັບພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມອີກຄືເກົ່າ ພໍ່ແມ່ພີ່ນ້ອງເນາະ. ກະບ່າວເນດກະໄດ້ໄປເບິ່ງໃນຄລິບຂອງອ້າຍບ່າວລີເພິ່ນ ເພາະວ່າອ້າຍບ່າວລີເພິ່ນໄປທີ່ບ້ານນ້ອງສາລີ ແລ້ວກະສາວເດີມເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງເນາະ ຢູ່ທາງພີ່ນ້ອງທາງລາວໃຕ້ເຮົາຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ກະທາງອ້າຍເພິ່ນກະຂຶ້ນກັບທີມງານ ພໍ່ແມ່ພີ່ນ້ອງສອງຄົນ ກະຄືອ້າຍບ່າວຍາວເພິ່ນ ພໍ່ແມ່ພີ່ນ້ອງ. ແລ້ວກະມີເຫັນບ່າວເນດໄດ້ໄປເບິ່ງຄລິບຂອງນ້ອງເພິ່ນຄົນໜຶ່ງ ພໍ່ແມ່ພີ່ນ້ອງເນາະ ແຕ່ບ່າວເນດກະຍັງບໍ່ຮູ້ຊື່ສຽງຮຽງນາມເພິ່ນຈັ່ງໃດ ດຽວບ່າວເນດກະຊິເອົາຄລິບຂອງອ້າຍມາແອັກຊັນໃຫ້ກັບພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມ ພໍ່ແມ່ພີ່ນ້ອງເນາະ. ກະເປັນລູກກຳພ້າ ພໍ່ແມ່ພີ່ນ້ອງ ທາງນ້ອງເພິ່ນກະເປັນລູກກຳພ້າ ກະຖືວ່າ ເພາະວ່ານ້ອງເພິ່ນກະຍັງຮ່ຳຍັງຮຽນຢູ່ ພໍ່ແມ່ພີ່ນ້ອງເອີຍເນາະ. ຖືວ່ານ້ອງເພິ່ນນີ້ກະໜ້າຮັກ ໜ້າຮັກ ພໍ່ແມ່ພີ່ນ້ອງ ຕາຮັກຕາແພງ ເພາະວ່າຍັງນ້ອຍຢູ່ ນ້ອງເພິ່ນກະຍັງຮ່ຳຍັງຮຽນຢູ່ ພໍ່ແມ່ພີ່ນ້ອງເນາະ. ລາວກະເກີດມາເປັນລູກກຳພ້າ ພໍ່ແມ່ພີ່ນ້ອງເນາະ ກະຄືພໍ່ເພິ່ນຕາຍປະ ຫຼືວ່າຈັ່ງໃດ ບ່າວເນດກະຍັງບໍ່ຮູ້ລາຍລະອຽດປານໃດ ພໍ່ແມ່ພີ່ນ້ອງ. ກະໃຫ້ພໍ່ແມ່ພີ່ນ້ອງໄປເບິ່ງໄປຊົມໃນຄລິບຂອງອ້າຍບ່າວລີເພິ່ນ ພໍ່ແມ່ພີ່ນ້ອງ. ບ່າວເນດກະຊິເອົາຄລິບຂອງອ້າຍເພິ່ນນີ້ມານຳສະເໜີໃຫ້ກັບພີ່ກັບນ້ອງເຮົາຮັບຊົມ ແລ້ວກະຮັບຟັງ ພໍ່ແມ່ພີ່ນ້ອງເນາະ. ເອົາ ກ່ອນອື່ນເນາະ ພໍ່ແມ່ພີ່ນ້ອງ ກ່ອນໄປຮັບໄປຊົມຄລິບຂອງອ້າຍບ່າວລີເພິ່ນ ພໍ່ແມ່ພີ່ນ້ອງເນາະ ກະຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດທຸກໆທ່ານ ພໍ່ແມ່ພີ່ນ້ອງເນາະ ເຂົ້າມາຕິດຕາມຮັບຊົມ ແລ້ວກະເປັນກຳລັງໃຈໃຫ້ບ່າວເນດໄດ້ເຮັດຄລິບຕໍ່ໄປແດ່ເດີ ພໍ່ແມ່ພີ່ນ້ອງເນາະ. ເອົາ ກ່ອນອື່ນ ພໍ່ແມ່ພີ່ນ້ອງເນາະ ກ່ອນໄປຮັບໄປຊົມ ບ່າວເນດກະຂໍອະນຸຍາດອ້າຍບ່າວລີເພິ່ນ ທີ່ເອົາຄລິບຂອງອ້າຍເພິ່ນມາແອັກຊັນກັບໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມ ພໍ່ແມ່ພີ່ນ້ອງ. ບ່າວເນດກະຂໍອະນຸຍາດເດີເນາະ ຫາກເພິ່ນໄດ້ເບິ່ງໄດ້ຊົມໃນຄລິບນີ້ ພໍ່ແມ່ພີ່ນ້ອງເອີຍ ຫຼືວ່າ FC ຂອງອ້າຍບ່າວລີເພິ່ນ ຈັ່ງໃດບ່າວເນດກະກາບຂໍໂທດຂໍອະໄພຫຼາຍໆ ພໍ່ແມ່ພີ່ນ້ອງເອີຍເນາະ ທີ່ເອົາຄລິບຂອງອ້າຍເພິ່ນມາແອັກຊັນໃຫ້ກັບພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມເນາະ. ບ່າວເນດກະຂໍໂທດຫຼາຍໆ ພໍ່ແມ່ພີ່ນ້ອງເອີຍ ແລ້ວກະຂໍໂທດທາງ FC ຂອງອ້າຍບ່າວຕຽງເພິ່ນເດີເນາະ ທີ່ໄດ້ເອົາຄລິບທາງທີມງານຂອງອ້າຍເພິ່ນມາແອັກຊັນໃຫ້ກັບພໍ່ແມ່ພີ່ນ້ອງເຮົາໄດ້ເບິ່ງເນາະ. ເອົາ ກ່ອນອື່ນເນາະ ພໍ່ແມ່ພີ່ນ້ອງ ເພື່ອບໍ່ການຊັກຊ້າເສຍເວລາ ກະໄປເບິ່ງໄປຊົມພ້ອມໆກັນ ພໍ່ແມ່ພີ່ນ້ອງເນາະ ວ່າທີ່ໄປທີ່ມາຂອງນ້ອງເພິ່ນມັນເປັນຈັ່ງໃດເນາະ ເລື່ອງລາວຂອງນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍ. ນີ້ ນ້ອງຄົນນີ້ແຫຼະ ພໍ່ແມ່ພີ່ນ້ອງເນາະ ດຽວບ່າວເນດຊິໃຫ້ເບິ່ງ. ນີ້ພີ່ນ້ອງ ວ່າໄດ້ຍິນແຕ່ທາງອ້າຍບ່າວລີເພິ່ນເວົ້າວ່າ ຂໍອະນຸຍາດນຳ ຄືວ່າເສຍຊີວິດຫັ້ນແຫຼະເນາະ. ແລ້ວວ່ານ້ອງເພິ່ນກໍເປັນລູກກຳພ້າ ພໍ່ແມ່ພີ່ນ້ອງ ແຕ່ນ້ອງເພິ່ນກໍຍັງຮ່ຳຍັງຮຽນຢູ່ ພໍ່ແມ່ພີ່ນ້ອງ. ນ້ອງເພິ່ນອາໄສຢູ່ກັບແມ່ ຫຼືວ່າກັບຜູ້ໃດ ດຽວມາເບິ່ງມາຊົມນຳກັນ. ຕອນນີ້ກໍຍັງບໍ່ຮູ້ລາຍລະອຽດ ພໍ່ແມ່ພີ່ນ້ອງເອີຍ. ໂອເຄ ພໍ່ແມ່ພີ່ນ້ອງເນາະ. ໂອ້ ເອົາ ຄືມືດແທ້ນີ້ ບໍ່ໄດ້ໄຟນະ. ໄດ້ຢູ່ ໄດ້ຢູ່ ໄດ້ຢູ່. ເຈົ້າໃສ່ກອກອັນສອງເອົາ ກິນເອງ. ໂອ້ ຕັກກິນເອງເລີຍ. ໂອ້ ຍັງໝອກຢູ່ໄຟ ລັກຕຳບັກຫຸ່ງ ພໍ່ແມ່ພີ່ນ້ອງ ກິນເຂົ້າ. ໂດຍເນາະ. ເອີ ເອົາ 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 ກຳລັງເຮັດກິນທ່ຽງ ທ່ຽງຫຼືເຂົ້າເຊົ້າ? ເຂົ້າທ່ຽງຫຼືເຂົ້າເຊົ້າອັນນີ້? ເຂົ້າທ່ຽງ. ໂອ້ ປາແດກບໍ່ ປາແດກບໍ່? ເອົາ ເອົາ ນ້ອງເພິ່ນກະຫິວເຂົ້າ ພໍ່ແມ່ພີ່ນ້ອງ. ໂອ້ ລະກອກນີ້ເນາະ. ພໍດີແລ້ວ ອັນອ້າຍກິນນຳເລີຍໄດ້ບໍ່? ຫຼາຍຢູ່ບໍ່ ໝາກຫຸ່ງຕອນນີ້ບໍ່? ເຈົ້າຊິກິນຈັກຄົນນີ້ລູກ? ສາມຄົນ. ສາມຄົນ ຍັງບໍ່ອີ່ມບໍ່? ອ້າຍກິນນຳໄດ້ຢູ່ບໍ່? ໄດ້. ເອີ ໂອ້ຍ ເກັ່ງແທ້ນະ. ເພິ່ນລະວັງຄືເດ້ ເຫງົາຊ້ຳເນາະ. ເອົາເບິ່ງກ່ອນ ເປັນ ມັນຕ້ອງບໍ່ໄປກ່ຽວດອກ ມັນຕ້ອງຄ່ອຍນຽນເດ້ ຢ່ານ້ຳມັນໂປະ. ໂອ້ໂຫ ເອີ ເທນ້ຳນຳມັນ ເທຢູ່ ມັນກອບບໍ່? ແຕ່ລະເວົ້າໄປຊື່ນີ້ນະ. ເອີ ເອົ້າ ຄືເຮັດແນວນີ້ລູກ? ເອົ້າ ເຮົາຢຳ ເອົາມືຫົວເລີຍ. ເຮັດໄດ້ບັດນີ້ນະ ຖົງຢາງ ເອົາຖົງຢາງຕົວໃດ ໃຊ້ຢູ່ໃສ? ນີ້ບໍ່? ໄດ້ບໍ່? ໂອ້ ຄຸກ ຄຸກ ປັ້ນເຄື່ອງມາຢຳ. ຖົງຢາງ ຢູ່ ຄຳວ່າຖົງຢາງພາສາໄທມັນຄືຖົງຢາງອະນາມົງອະນາໄມນະພີ່ນ້ອງ ແຕ່ວ່າຂອງບ້ານເຮົານີ້ເພິ່ນເອີ້ນຖົງຢາງ ພາສາໄທເອີ້ນຖົງພລາສຕິກ. ໂອ້ ກໍຍັງກໍໃຫ້ລາວຄົນກ່ອນກວ່າ. ໄປຢູ່ເຮືອນກັບໃຜນີ້ລູກ? ກັບອ້າຍ. ກັບອ້າຍ. ອັນແມ່ເຈົ້າເດ? ແມ່ເຂົາໄປໃສ່ປຸ໋ຍ. ໄປໃສ່ປຸ໋ຍ. ຊື້ກາເຟ. ຮະ? ຊື້ກາເຟ. ຊື້ກາເຟ. ກາເຟເຈົ້າເອງບໍ່ ຫຼືກາເຟຮັບຈ້າງ? ກາເຟເອື້ອຍ. ກາເຟເອື້ອຍ. ເອີ ໄປຊ່ອຍນະ ອັນນີ້ກໍໄດ້. ພໍ່ເຈົ້າເດນະ? ຄືເສຍແຫຼະ. ເອີ ເສຍນີ້ຄືເພິ່ນໄປໃສ? ຫາບໍ່ເຫັນບໍ່ ຫຼືວ່າແນວໃດລູກ? ເພິ່ນຕາຍ. ເພິ່ນຕາຍ. ໂອ້ ເປັນຈັກປີແລ້ວ? ກໍເພິ່ນເສຍຊີວິດ ພໍ່ແມ່ພີ່ນ້ອງເນາະ. ແຕ່ລາວຍັງນ້ອຍນະ ແຕ່ເຈົ້າຍັງນ້ອຍພຸ້ນບໍ່? ເຈົ້າໃຫຍ່ມາເຈົ້າກໍບໍ່ໄດ້ເຫັນພໍ່ເຈົ້າບໍ່? ເອີ ໂອ້ ເລີ່ມຫອມແລ້ວເດ້ເຮີ້ຍ. ແລ້ວລະບໍ່? ແລ້ວ. ໄປກິນຢູ່ໃສບັດນີ້? ຢູ່ຕຽງ. ຢູ່ຕຽງ ໄປ ໄປ ມັນຢາກມືດແລ້ວ ພໍດີແລ້ວມັນຈັ່ງແຈ້ງ. ແລ້ວເພິ່ນຊິກິນກັບໃຜພີ່ນ້ອງເອີຍ. ໂອ້ ແຊວໆ ບັດນີ້. ໂອ້ ເກັ່ງອີ່ຫຼີ ຕຳບັກຫຸ່ງເອງກໍເປັນອັນນີ້. ມາ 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 ໃສ່ເຂົ້າເຈົ້າດິ. ໂອເຄ ໂອເຄ. ໂອ້ ຕຽງໃສ ຕຽງນີ້ບໍ່? ເຮັດຢູ່ບໍ່ຫົວ? ແຕ່ວ່າບ່າວຍາວກໍບໍ່ວິດຢູ່ແລ້ວ ບ່າວຍາວນີ້. ບໍ່ດີກໍບໍ່ວິດກັນ. ໃສຄົນໃດຊິກິນນຳເຈົ້າ ຫາຍໄປເບິດບາດນີ້ ເບິ່ງຊົງແລ້ວ. ອ້າຍຂ້ອຍໄປຂີ່ລົດຖີບ. ໂອເຄ ໃສນະ ມາແມ່ ຜູ້ໃດຊິກິນນຳ? ແລ້ວຈ້ອຍບາດນີ້ ເອົາເຂົ້າ ເຂົ້າໃຫ້ນີ້. ເອົ້າ ເພິ່ນບໍ່ໄດ້ຮ້ອງເຈົ້າໃດ ຮ້ອງ FC ເພິ່ນເນາະ ເພິ່ນກິນເຂົ້າເດີ ກິນເຂົ້າເດີ. ເອີ ມີແຄ່ນີ້ບໍ່ ກັບເຂົ້າເຈົ້ານີ້ນະ? ໂອ້ ກໍວ່າໄປ. ເອີ ເຮັດຫ້ອງລຳບາກແລ້ວນີ້ ກິນເຂົ້າ. ອັນມັນບໍ່ໄດ້ວ່າຈະດຶງຈະເດັບຈະຫຍັງເດ້ເນາະ ອັນພາສາທຳມະດານີ້ ກາງເດ້. ກໍຖາມກັນແຫຼະ ພາສາຕ່າງກັນເດ້ກັບພາສາເຂົາໂຊນີ້ກັບພາສາກະຫຼ່ຽງ. ກິນເຂົ້າເອີ້ນແນວໃດນະ? ຈື່ຊາ. ຈື່ຊາ. ໂອ້ ຈື່ຊາ ແຊບຢູ່ບໍ່? ເວົ້າແນວໃດ ຕອບອ້າຍມາເປັນພາສາເຈົ້າ. ຢິບ. ຢິບ ຢິບນີ້ຄືແຊບບໍ່? ໂດຍ. ຊິມເບິ່ງດູ ຢິບຢູ່ບໍ່? ຊິມນີ້ວ່າແນວໃດ? ໂອ້ຍ ກໍຢ່າເອົາກັນລາຍລະອຽດຄັກຫຼາຍ. ຊິມເບິ່ງ ຊິມເບິ່ງ ເອົາ ເດີ ພີ່ນ້ອງເດີ ຢ່າວ່າກັນນະ ຢ່າວ່າມັນຫຍັງໜ້ອຍ. ນີ້ກໍໄດ້ ບັກລຸງຢືນເຈາະ ມັນແດດໂພດ ມັນແດດໂພດ ມັນນັ່ງນັ້ນນຳກັນໄດ້ຢູ່ ໄດ້ມະ ໄດ້ເດ້ ເອົາເບິ່ງ ມັນແດດເດ້ພີ່ນ້ອງ. ໄດ້ຢູ່ດອກ ເຂົາຈັບເອງກໍໄດ້ຢູ່. ໄດ້ບໍ່? ມາໂຮມພີ້ ມາໂຮມພີ້ ໄດ້ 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 ໄດ້. ຮະ? ແອມເດີ ຈັກຢູ່ນະ. ແອມເດີ ແອມເດີ. ແຊບເລີຍ ເພິ່ນວ່າໃດກໍລູກ? ແຊບ. ຢິບ ຢິບເດ້ ລາວວ່າຢິບ ຢິບ ຢິບເດ້ ເດ້. ຫຼາຍຊົນເຜົ່າເນາະ. ແມ່ນ ແມ່ນ ກິນບໍ່? ບໍ່. ໂອເຄ ໂອເຄ ພີ່ນ້ອງ ນ້ອງໆ ມັນກໍຫາຍໄປເບິດແຫຼະເນາະ. ເຮືອນກໍຕ່ຳອັນນີ້ເນາະ ອັນນີ້ເຮືອນຊານກໍໄດ້ ໂອ້ໂຫ. ອັນນ່າ ແມ່ເຈົ້າເພິ່ນຍາມໃດເພິ່ນຊິມານະ? 4 ໂມງ. ຕອນແລງແມ່ນບໍ່? ເຈົ້າເຂົ້າໂຮງຮຽນຢູ່ບໍ່ລູກ? ໂດຍເດີ. ໂດຍ. ແອນ ເຂົ້າຮອດຫ້ອງ ປໍໃດ? ມໍ 1. ຮອດມໍ 1 ແຫຼະ. ປາດເຈົ້າ ເປັນເບິດແລ້ວບໍ່ພາສາລາວ? ໂດຍ. ບວກເລກເດ້ ເກັ່ງຢູ່ບໍ່? ບໍ່ປານໃດ. ບໍ່ປານໃດ. ເຈົ້າເກັ່ງວິຊາຫຍັງເຈົ້າຮຽນ? ວິຊາພາສາລາວນີ້ບໍ່? ບໍ່ຮູ້. ບໍ່ຮູ້. ຮຽນຢູ່ໃສ ຢູ່ໃສໂຮງຮຽນເຈົ້າ? ໂຮງຮຽນ ມຕ ເມືອງ. ເຈົ້າໄປແນວໃດ? ເຈົ້າ ເວລາເຈົ້າໄປ ເຈົ້າໄປແນວໃດ? ຍ່າງ. ຍ່າງໄປ. ໂດຍ. ເອົ້າ ບໍ່ມີລົດບໍ່? ໂດຍ. ໄກບໍ່ ໄປທາງໃດ? ບໍ່ໄກ. ບໍ່ໄກປານໃດ. ຊິຮຽນຮອດໃສ? ບໍ່ຮູ້. ບໍ່ຮູ້. ເອົ້າ ມື້ນີ້ວັນຫຍັງຊະ ມື້ນີ້ເຈົ້າຄືບໍ່ເຂົ້າ? ເພິ່ນບໍ່ຮຽນ. ເພິ່ນຝົນຕົກ ບໍ່ວ່າໂຮງຮຽນບໍ່ມີຫຼັງຄາວ່າຊັ້ນລູກ. ອາຈານຕິດທຸລະນຳບໍ່? ຄູມີວຽກບໍ່? ໂດຍ. ພີ່ນ້ອງເອີຍ ອັນນີ້ເຮືອນຊານເຈົ້າແທ້ໆບໍ່? ເຮືອນແມ່ເຈົ້າບໍ່ນີ້ນະ? ຈັກຄົນຢູ່ນຳກັນນີ້? ສາມຄົນ. ມີເຈົ້າ ແລ້ວກະມີ ມີອ້າຍ ມີອ້າຍ ກັບແມ່ ກັບແມ່. ໂດຍ. ແຄ່ນັ້ນ. ແລ້ວອັນຜູ້ໃດອ້າຍເພິ່ນນະ? ຢ່າດອກ ຢ່າດອກ. ແມ່ເຈົ້າເພິ່ນມີລູກແຄ່ສອງຄົນນີ້ບໍ່? ບໍ່ແມ່ນ. ມີຈັກຄົນຊັ້ນ? ມີຫ້າຄົນ. ຜູ້ ເພິ່ນໄປໃສເບິດຕອນນີ້? ເອົາຜົວ. ເອົາຜົວແລ້ວ. ມີລູກມີຜົວເບິດແລ້ວ. ເຈົ້າກິນຊິບໍ່ແຕ່ລະມື້? ກັບເຂົ້າກັບນ້ຳເຈົ້າກິນຊິບໍ່? ໂດຍ. ແຕ່ລະມື້ ມື້ເຊົ້ານີ້ກິນກັບຫຍັງ? ຕອນເຊົ້າໆ ກິນກັບຊີ້ນງົວ. ກິນກັບຊີ້ນງົວ. ມັນເບິດແລ້ວບໍ່? ເບິດແລ້ວ. ເບິດແລ້ວ. ໂດຍ. ຊີ້ນງົວມາແຕ່ໃສນະ? ເອື້ອຍຝາກ. ທ່ຽງນະນີ້. ອັນນີ້ເປັນເຂົ້າທ່ຽງເນາະ. ເຂົ້າ ຄັນວ່າເປັນຝັ່ງໄທກໍຊິເປັນເຂົ້າກ້ອງ ຫຼືວ່າເຂົ້າໄລເບີຣີ. ມັນມີປະໂຫຍດຫຼາຍອັນນີ້ພີ່ນ້ອງເນາະ. ຊິຮຽນຮອດ ມ.7 ພຸ້ນບໍ່ນະ? ບໍ່ຮູ້. ບໍ່ຮູ້. ໄດ້ເງິນໄປໂຮງຮຽນມື້ຈັກພັນລະ ແມ່ເຈົ້າໃຫ້? ມື້ລະ 5,000. ໂດຍ. ເບິດບໍ່ຫັ້ນໄປ? ເຫຼືອຈັກພັນເຫຼືອມາ? ເຫຼືອສອງ. ເຫຼືອ 2,000. ຊື້ຫຍັງລະ 3,000? ຊື້ຂະໜົມ. ຊື້ຂະໜົມ. ໂດຍ. ໄດ້ເສັງໄດ້ທີເທົ່າໃດເຈົ້າ? ໄດ້ທີຫ້າ. ໄດ້ທີຫ້າ. ສ່ຳນ້ອງສາລີຕິບໍ? ສ່ຳກັນເນາະ. ຖາມນ້ອງສາລີວານນີ້ກໍໄດ້ທີຫ້າແລ້ວ. 14 ບວກ 15 ເທົ່າໃດນະ? ຄິດກ່ອນ. ເປັນ 49. ບໍ່ແມ່ນ 14 ບວກ 15 ເອົາໃໝ່ ເອົາໃໝ່ ຄິດໃໝ່ 14 ກັບ 15 ບວກໃສ່ກັນ 14 ກັບ 15. ເປັນ 29. ເປັນ 29 ເອີ ຖືກ. ເຈົ້າເວົ້າເທົ່າໃດກໍກີ້ນີ້? 49. 49 ບໍ່ແມ່ນ. ໄປລຸກນີ້ກ່ອນຂ້ອຍ ຢ້ານເຈົ້າຖາມເລື່ອງເລກຂອງຂ້ອຍ ບໍ່ໄດ້ປານໃດເດ້ ຂ້ອຍກໍເລື່ອງເລກ. ເອີ ກະນ້ອງຢາກຊ້າໜ້ອຍໜຶ່ງ ແຕ່ວ່າພາສາລາວນີ້ຄືຊິໄດ້ຢູ່ເບິ່ງຊົງ. ຄືອັນນີ້ເພິ່ນເວົ້າຊື່ບ່າວຍາວນີ້ ໂດຍ ອ້າຍຊື່ບ່າວລີນີ້ ເຈົ້າຂຽນໄດ້ຢູ່ບໍ່? ບ່າວຍາວ ບ່າວລີ ຂຽນ ໄປຂຽນຊື່ນະ ໄດ້ຢູ່ເນາະ. ແມ່ນ ເງິນໄປໂຮງຮຽນຄືຈັກພັນນີ້ລະ? 5,000. ອັນຫຼາຍສຸດເຈົ້າໄດ້ເທົ່າໃດຫັ້ນ? 5,000 ຄືກັນ. ບ່າວຕຽງ ພີ່ນ້ອງ ພໍດີບ່າວຕຽງເພິ່ນໂທມາໜ້ອຍໜຶ່ງເນາະ ກຳລັງຊິເດີນທາງມາແລ້ວ ມື້ນີ້ກໍໄດ້. ພີ່ນ້ອງເອີຍເນາະ ເຈົ້າຮູ້ຈັກອ້າຍຢູ່ບໍ່? ບໍ່ຈັກ. ຈັກບ່າວຕຽງບໍ່? ບໍ່ຈັກຊ້ຳ. ອັນເຂົ້າອັນນີ້ເຈົ້າເອົາມາແຕ່ໃສ? ອັນກິນ ເຂົ້າແຕ່ເອື້ອຍ. ເຂົ້າແຕ່ເອື້ອຍ. ອັນເຂົ້າເຈົ້າເອງເດ້ຊະ? ຍັງໜ້ອຍດຽວ. ຍັງໜ້ອຍດຽວ. ເຈົ້າເຮັດໄຮ່ບໍ່ ຫຼືເຮັດນາ ຫຼືເຮັດຫຍັງ? ເຮັດນາ. ເຮັດນາ ໄດ້ຈັກສອບ? 20 ປາຍ. ໄດ້ 20 ປາຍສອບ. ມັນບໍ່ກຸ້ມກິນບໍ່? ໂດຍ. 20 ປາຍສອບ. ເຂົ້າເປືອກຢູ່ໃສນາເຈົ້າ? ໃຜພາເຮັດ ສະວ່າພໍ່ກໍບໍ່ມີ. ເຂົາແບ່ງ. ຮະ? ແມ່ຂອງພໍ່ລະແບ່ງ. ແມ່ຂອງພໍ່ແບ່ງໃຫ້. ໂດຍ. ແບບໃດເດ້? ອັນນັ້ນບໍ່ເຂົ້າໃຈ. ເພິ່ນໄປເຮັດນາເຈົ້າຊີ້ບໍ່? ບໍ່ແມ່ນ. ເພິ່ນເຮັດແບບໃດ? ແບບໃດ? ອ້າຍບໍ່ເຂົ້າໃຈ. ອະທິບາຍອ້າຍ. ຂອງພໍ່ເພິ່ນໃຫ້. ແມ່ຍ່າຂອງພໍ່ໃຫ້ ແມ່ຂອງພໍ່ໃຫ້. ແມ່ຂອງພໍ່ເຮົາໃຫ້ເຈົ້າ ແຕ່ວ່າເຈົ້າ ເອົາເຈົ້າໄປເຮັດນານຳເພິ່ນຊີ້ບໍ່ ຫຼືເຮັດແບບໃດ? ເຮັດຕ່າງ. ເຮັດຕ່າງ. ບໍ່ ແລ້ວໃຜພາເຈົ້າໄຖໄຮ່ໄຖນາຫັ້ນນະ? ພີ່ອ້າຍ. ເອີ ໂອເຄ ແມ່ເຈົ້າເພິ່ນບໍ່ໄດ້ເອົາພໍ່ໃໝ່? ເຈົ້າຢາກໄດ້ບໍ່ພໍ່ໃໝ່? ບໍ່ຢາກໄດ້. ອັນຄັນພໍ່ເຈົ້າຍ່າງມາຫາ ເຈົ້າຈື່ເພິ່ນບໍ່? ເຈົ້າຊິຈື່ພໍ່ຢູ່ບໍ່? ບໍ່ຈື່ຊ້ຳ. ຊ່ຳໃດພໍ່ເພິ່ນຕາຍນີ້? ໂອ້ ແລ້ວແຫຼະ ນີ້ນ້ອຍອີ່ຫຼີນີ້. ເອີ ບໍ່ເຫັນຮອດໜ້າພໍ່. ແມ່ເຈົ້າກໍຍັງບໍ່ໄດ້ເຖົ້າຕິ? ຊ່ຳເວົ້ານຳເອື້ອຍພຸ້ນນີ້ ແມ່ເຈົ້າ ຫຼືຍັງສາວກວ່ານີ້? ບໍ່ຮູ້. ບໍ່ຮູ້. ປະມານ 40. ໃຜງາມກວ່າກັນ ແມ່ເຈົ້າກັບຜູ້ນີ້? ບໍ່ຮູ້. ບໍ່. ເອີ ເອີ ພີ່ນ້ອງເອີຍ ກິນ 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 ແຊບບໍ່? ເບິ່ງ ອ້າຍຂໍໂທດເດີ ອ້າຍຂໍຊິມນຳໜ່ອຍເດີ. ກໍວ່າຊິຊິມເບິ່ງຂ້າງນອກກ່ອນ ເປັນແນວໃດພີ່ນ້ອງເອີຍ ສີມືອີ່ຫຼ້າ. ຊິມ ເອີ ແຊບນີ້ວ່າແນວໃດກໍ ແຕ່ວ່າລືມ ຍິບ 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 ວ່າແນວໃດ. ເຜັດ. ແຕ່ວ່ານ້ອງເພິ່ນກໍເກັ່ງເດ້ ບໍ່ອາຍເດ້ພີ່ນ້ອງ ກິນເຂົ້າໄດ້ຊອບ ຊອບ ຊອບໃສ່ ແຊບ ເດັກນ້ອຍບາງຄົນແລ້ວ ແລ້ວມາເຫັນແບບນີ້ ບໍ່ໄດ້ແລ້ວ. ເພິ່ນກະຢູ່ກັບແມ່ວ່າຊັ້ນ ພໍ່ແມ່ພີ່ນ້ອງເນາະ ກະລູກໂຕນ້ອງເພິ່ນຢູ່ ພໍ່ແມ່ພີ່ນ້ອງເນາະ ຍັງຮ່ຳຍັງຮຽນ ກະແມ່ກະຫາເງິນຫາຄຳສົ່ງນ້ອງເພິ່ນຮຽນ ພໍ່ແມ່ພີ່ນ້ອງ ແຕ່ກໍຄືວ່າແຫຼະ ພໍ່ແມ່ພີ່ນ້ອງເນາະ ຢູ່ບ້ານນອກບ້ານນາເຮົາ ກະຄືຫາເງິນຫາຄຳຊຸມື້ນີ້ມັນກະຈັກຍາກແດ່ ພໍ່ແມ່ພີ່ນ້ອງເນາະ ເພື່ອຊິໄດ້ 10 20 ພັນກະບໍ່ແມ່ນຂອງງ່າຍ ພໍ່ແມ່ພີ່ນ້ອງ ຕາກແດດຫຍັງກະ ອໍ ຕ້ອງລຸຍຄືບ່າວເນີດແຕ່ກີ້ຄືກັນ ພໍ່ແມ່ພີ່ນ້ອງເນາະ ແຕ່ບ່າວເນີດຍັງຢູ່ບ້ານ ຕັ້ງແຕ່ຍັງນ້ອຍຄືກັນ ຕັດອ້ອຍ ກ່ຽວເຂົ້າ ພໍ່ແມ່ພີ່ນ້ອງເນາະ ເພາະວ່າປູກອ້ອຍ ຕັ້ງແຕ່ຍັງນ້ອຍ ບ່າວເນີດກະສູ້ຊີວິດຄືກັນ ພໍ່ ພໍ່ແມ່ພີ່ນ້ອງເອີຍ ຄືກັນກັບນ້ອງເພິ່ນນັ້ນແຫຼະ ຄືໃນນີ້ແຫຼະເນາະ ນ້ອງເພິ່ນກໍຍັງນ້ອຍ ຍັງຮ່ຳຍັງຮຽນຢູ່ ມີແຕ່ພໍ່ແມ່ສົ່ງເສີມ ກໍຄືວ່າຫັ້ນແຫຼະເນາະ ຢູ່ຝັ່ງລາວເຮົາ ເສດຖະກິດມັນກະບໍ່ຄ່ອຍມີ ພໍ່ແມ່ພີ່ນ້ອງເອີຍ ມີກະຄືວ່າຫັ້ນແຫຼະນະ ມັນບໍ່ຄືຢູ່ຝັ່ງໄທເຮົາ ພໍ່ແມ່ພີ່ນ້ອງເອີຍ ຖ້າຢູ່ຝັ່ງລາວເຮົານີ້ ເງິນເດືອນນີ້ກະບໍ່ຫຼວງບໍ່ຫຼາຍປານໃດ ພໍ່ແມ່ພີ່ນ້ອງເອີຍເນາະ ກະຄ່າແຮງນີ້ກະບໍ່ຫຼາຍປານໃດ ພໍ່ແມ່ພີ່ນ້ອງເນາະ ຖ້າຢູ່ຝັ່ງໄທນີ້ກະພໍໄດ້ໃຊ້ຊີວິດໄດ້ຢູ່ ພໍ່ແມ່ພີ່ນ້ອງເນາະ ພໍໄດ້ຈຸນເຈືອໃນຄອບຄົວໄດ້ຢູ່ເນາະ ຖ້າຢູ່ຝັ່ງໄທ ເຮົາລົງມາໄທກະມາເຮັດວຽກເຮັດງານຢູ່ໄທກະ ເງິນເດືອນກະອາດຈະສູງແດ່ຈັກໜ້ອຍ ພໍ່ແມ່ພີ່ນ້ອງເນາະ ກະພໍຢູ່ພໍກິນ ພໍ່ແມ່ພີ່ນ້ອງເນາະ ຖ້າວ່າຢູ່ຝັ່ງໄທ ເຮັດວຽກເຮັດງານຢູ່ຝັ່ງໄທ ກະຄືມັນພໍຢູ່ໄດ້ ພໍ່ແມ່ພີ່ນ້ອງເນາະ. ທາງນ້ອງເພິ່ນກະຍັງຮ່ຳຍັງຮຽນເນາະ ຖ້າວ່າມີ FC ຫຼືວ່າຜູ້ຫຼັກຜູ້ໃຫຍ່ທ່ານໃດ ພໍ່ແມ່ພີ່ນ້ອງເນາະ ຢາກຊົດຊ່ອຍນ້ອງເພິ່ນໃນການຮ່ຳການຮຽນ ພໍ່ແມ່ພີ່ນ້ອງຂອງນ້ອງເພິ່ນເນາະ ກະຍິນດີເດີ ພໍ່ແມ່ພີ່ນ້ອງເອີຍ ກະຕິດຕໍ່ຫາຊ່ອງທາງຂອງອ້າຍບ່າວລີ ພໍ່ແມ່ພີ່ນ້ອງເອີຍເນາະ. ຖ້າວ່າມີຜູ້ຫຼັກຜູ້ໃຫຍ່ຢາກຊົດຊ່ອຍ ຫຼືວ່າຢາກສົ່ງເສີມໃຫ້ກັບນ້ອງເພິ່ນຮຽນຕໍ່ ພໍ່ແມ່ພີ່ນ້ອງເອີຍ ກະຍິນດີເນາະ ພໍ່ແມ່ພີ່ນ້ອງຕິດຕໍ່ຫາຊ່ອງທາງຂອງອ້າຍບ່າວລີເພິ່ນໄດ້ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ ພໍ່ແມ່ພີ່ນ້ອງເອີຍ ກະຊິມີປະມານນີ້ເນາະ ບ່າວເນີດກະຊິຂໍຕົວລາຈົບຄລິບໄປກ່ອນ ພໍ່ແມ່ພີ່ນ້ອງເອີຍເນາະ ໄວ້ພົບເຈີກັນຄລິບໜ້າ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ເນາະ ຫາກວ່າບ່າວເນີດເວົ້າບໍ່ຖືກ ຫຼືວ່າເວົ້າຜິດພາດປະການໃດ ກໍຕ້ອງກາບຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ. ກະຊິມີປະມານນີ້ ມານຳສະເໜີໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ ບ່າວເນີດກະຂໍຕົວລາໄປກ່ອນ ພໍ່ແມ່ພີ່ນ້ອງເນາະ. ກ່ອນອື່ນທີ່ສຳຄັນ ບ່າວເນີດກະຂໍຂອບບຸນຂອບຄຸນ FC ຫຼືວ່າພໍ່ແມ່ພີ່ນ້ອງ ແລະ ປ້າລຸງ FC ແມ່ໆ ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມ ກະຂໍຂອບບຸນຂອບຄຸນເດີເນາະ ໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ພໍ່ແມ່ພີ່ນ້ອງເອີຍເນາະ. ກະສຸຂະພາບຮ່າງກາຍແຂງແຮງ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນເດີເນາະ. ບໍ່ວ່າຊິເຮັດທຸລະກິດການງານໃດໆ ກະຂໍໃຫ້ລ່ຳລວຍ ຈະເລີນຮຸ່ງເຮືອງກ້າວໜ້າເດີ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ ບ່າວເນີດຂໍຕົວລາໄປກ່ອນ. ກາບສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ຂໍຕົວລາໄປກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ໄວ້ພົບເຈີກັນຄລິບໜ້າ. ບາຍບາຍ ພໍ່ແມ່ພີ່ນ້ອງເນາະ.